ແຂວງຜົ້ງສາລີປາຖະກະຖາວັນແມ່ຍິງສາກົນຄົບຮອບ 116 ປີ. ຕອນເຊົ້າຂອງວັນທີ 6 ມີນາ ປີ 2026 ນີ້, ແຂວງຜົ້ງສາລີໄດ້ຈັດພິທີປາຖະກະຖາວັນແມ່ຍິງສາກົນ ວັນທີ 8 ມີນາ 1910 ຫາວັນທີ 8 ມີນາ 2026 ຄົບຮອບ 116 ປີ ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ, ໂດຍໃຫ້ກຽດເຂົ້າຮ່ວມເປັນປະທານ ແລະ ເລົ່າມູນເຊື້ອວັນແມ່ຍິງສາກົນຂອງສະຫາຍໂຮງເຮັງ ເຈົ້າຜູ້ການ, ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນຂັ້ນແຂວງ, ມີສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງຜົ້ງສາລີ, ມີຄະນະປະທານແຂກເຊີນ, ຫົວໜ້າໜ່ວຍສະຫະພັນແມ່ຍິງຮາກຖານ ຕະຫຼອດຮອດສະມາຊິກສະຫະພັນແມ່ຍິງອ້ອມຂ້າງແຂວງເຂົ້າຮ່ວມ. ສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ໄດ້ເລົ່າປະຫວັດຄວາມເປັນມາຂອງວັນແມ່ຍິງສາກົນຄົບຮອບ 116 ປີ ແລະ ເນື້ອໃນບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນພາກພື້ນ ແລະ ອາຊຽນ, ຊຶ່ງບາງຕອນທ່ານຍົກໃຫ້ເຫັນວ່າ ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະອັນພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນຊອບທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ, ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນຕ້ອງໄດ້ຮັບເງິນເດືອນເທົ່າກັນ, ມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ. ສຳລັບ ສປປ ລາວ, ລັດຖະບານໄດ້ມີແນວທາງນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງ, ມີແນວທາງນະໂຍບາຍຕໍ່ການພັດທະນາ, ການປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບລະຫວ່າງຍິງຊາຍ, ຊຶ່ງໄດ້ກຳນົດແຈ້ງຢູ່ໃນລັດຖະທຳມະນູນ ແລະ ກົດໝາຍຫຼາຍສະບັບ, ເປັນຕົວແທນແຫ່ງການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກນ້ອຍ, ສົ່ງເສີມຄວາມກ້າວໜ້າ, ຄວາມສະເໝີພາບຍິງຊາຍ ແລະ ຄວາມເຂັ້ມແຂງໃຫ້ແກ່ແມ່ຍິງ. ພ້ອມນີ້ ສະຫາຍ ນາງ ຄຳມາລາ ສຸວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງຜົ້ງສາລີ ໄດ້ເຜີຍແຜ່ນະໂຍບາຍ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານທີ່ພົ້ນເດັ່ນໃນປີ 2025 ຂອງສະຫະພັນແມ່ຍິງແຂວງຜົ້ງສາລີຕື່ມອີກ. ໃນພິທີຍັງໄດ້ມີການຈັດກິດຈະກຳຖາມຕອບຄຳຖາມວິທະຍາສາດດ້ວຍບັນຍາກາດຟົດຟື້ນ ແລະ ໄດ້ມອບລາງວັນປະເພດຕ່າງໆໃຫ້ຜູ້ສະໜັບສະໜູນພິທີສະເຫຼີມສະຫຼອງວັນແມ່ຍິງສາກົນ. ໃນນີ້ ປະເພດກິລາເປຕັງປະເພດທີ 1 ແມ່ນທີມສະຫະພັນແມ່ຍິງແຂວງ, ປະເພດທີ 2 ສະຫະພັນແມ່ຍິງຂົງເຂດເສດຖະກິດ ແລະ ປະເພດທີ 3 ແມ່ນທີມສະຫະພັນແມ່ຍິງຂົງເຂດ ປກສ ປກສ ຂຶ້ນມອບຂັນ ແລະ ລາງວັນ ໂດຍແມ່ນສະຫາຍ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ຂຶ້ນຮັບໂດຍແມ່ນຕາງໜ້ານັກກິລາຂອງທີມ, ພ້ອມທັງມອບລາງວັນໃຫ້ຜູ້ທີ່ຕອບຖືກຄຳຖາມວິທະຍາສາດ. ຂຶ້ນມອບລາງວັນໂດຍນາງ ຄຳມາລາ ສຸວົງ ກຳມະການພັກແຂວງ, ຄະນະບໍລິຫານງານສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງຜົ້ງສາລີ. ຂຶ້ນຮັບໂດຍແມ່ນບັນດາທ່ານຜູ້ທີ່ສະໜັບສະໜູນພິທີສະເຫຼີມສະຫຼອງວັນແມ່ຍິງສາກົນ ແລະ ຜູ້ທີ່ຕອບຄຳຖາມວິທະຍາສາດຕາມລຳດັບ.